ບາຍດີເນາະ ກຸ່ມສະມາຊິກ ກຸ່ມກະເສດອິນດີ້. ມື້ນີ້ວັນພຸດ ຊິມາແລກປ່ຽນບົດຮຽນ ແລະ ປະສົບການເລື່ອງການຂະຫຍາຍພັນໝາກນາວເນາະ. ຕົວນີ້ແມ່ນໝາກນາວພັນຕາຮິຕິ ຊິຂະຫຍາຍພັນດ້ວຍການສຽບຂໍ້. ແລະ ອຸປະກອນຂອງເຮົາກໍມີຄື ແນ່ນອນກໍຄືຂໍ້ພັນຕາຮິຕິເນາະ, ມີໄມ້ ຄັດເຕີເຮົາຕັດມາແລ້ວເນາະ, ມີຢາງສອງເສັ້ນ ແລ້ວກໍຖົງຢາງເນາະ, ມີດິນປະສົມແລ້ວເນາະ, ດິນສຳລັບປູກນີ້ແຫຼະ. ແລ້ວກໍຕົວນີ້ແມ່ນຊາຍ ຊາຍແຊ່ນ້ຳເນາະ, ໝານ້ຳໄວ້. ຂັ້ນຕອນທຳອິດເຮົາກໍໄດ້ດິນມາ ເຮົາກໍໃຊ້ໄມ້ເລີຍເນາະ ມາເຈາະເປັນຮູໂຫຼ. ເອົາປະມານນີ້ເນາະ ເພື່ອຈະເອົາຂີ້ຊາຍທີ່ເຮົາໄດ້ມາແຊ່ນ້ຳໃສ່ໃນນີ້ເນາະ. ກໍຄືຂະໜົມຄົກແຫຼະ ຢອດໃສ່ຂະໜົມຄົກ. ສາເຫດທີ່ໃສ່ນ້ຳກໍຍ້ອນວ່າໃຫ້ມັນແໜ້ນເລີຍ ແລ້ວຊາຍຖືກນ້ຳມັນຈະແໜ້ນປັບເລີຍ ຈະມີນ້ຳປະສົມກັນເນາະ. ໃສ່ມັນເຕັມຮູທີ່ເຮົາເຈາະໄວ້ ແຕ່ດິນກໍໃຫ້ມີຄວາມຊຸ່ມປະມານ 70% ນີ້ແຫຼະ ບໍ່ຕ້ອງໃຫ້ປຽກຫຼາຍເນາະ ມັນຊິເຮັດໃຫ້ນ້ຳເນົ່າໄດ້. ສາເຫດທີ່ໃສ່ຊາຍກໍຍ້ອນວ່າຊາຍນີ້ມັນຈາງ ມັນຈະບໍ່ມີທາດອາຫານໃດໆທັງສິ້ນເນາະ ແລ້ວຮາກອ່ອນມັນແຕກມາໃໝ່ ມັນຍ່າງມາຖືກຂີ້ຊາຍ ມັນຈະບໍ່ເນົ່າ. ຫຼັງຈາກຮາກມັນຍາວລົງມາແລ້ວ ມັນຈະອອກມາຫາກິນຕາມດິນທີ່ເຮົາປູກຢູ່ ທີ່ມີອາຫານນີ້ເນາະ. ຖ້າເຮົາໃຊ້ດິນລ້ວນໆ ຮາກອ່ອນອອກມາປຸບ ມາເຈີທາດເຄມີ ຄວາມເຄັມຫຍັງ ຮາກຈະເນົ່າ ເປີເຊັນການລອດຈະໜ້ອຍ. ຖ້າໃຊ້ຊາຍຕົວນີ້ ເປີເຊັນການລອດຈະສູງເນາະ 90% ອັບເລີຍ. ເພາະວ່າເມື່ອເຮົາໃສ່ຊາຍເຕັມແລ້ວກໍນຳງາພັນໃສ່ເລີຍເນາະ ໃສ່ກາງໂລດນະ. ຈົ່ງໃຫ້ຕາ ໂທດ ຈົ່ງໃຫ້ຕາພົ້ນຂຶ້ນມາເນາະ ຈົ່ງໃຫ້ພໍຕາມັນຊິແຕກນີ້ເນາະ. ຝັງລົງໄປແລ້ວກໍ ຈາກນັ້ນເຮົາກໍໄດ້ຖົງຢາງມາ ເຮົາຊິມາຄວ່ຳແໜ້ນເນາະ ປິ່ນຖົງຢາງຕອນພໍດີນະ. ຊິດລົງໄປເລີຍ. ໃຊ້ຢາງສອງເສັ້ນເນາະ ຈະພໍດີ ເສັ້ນໜຶ່ງຈະຫຼວມເກີນໄປ ສອງເສັ້ນຈະພໍດີ ເສັ້ນໜຶ່ງຈະຫຼວມ ອາກາດຈະເຂົ້າໄດ້ ສອງເສັ້ນມັນຈະພໍດີຮັດເລີຍເນາະ. ຈາກນັ້ນເຊັກຄວາມແໜ້ນ ຍົກຂຶ້ນເລີຍ. ຖ້າບໍ່ຫຼຸດແປວ່າແໜ້ນ ກາດບໍ່ເຂົ້າລະ ປັບ ພໍດີ. ປະໄວ້ປະມານ 20 ປາຍມື້ກໍຮາກແຕກລະ ຕາມຕົວຈິງທີ່ເຮັດຜ່ານມາເນາະ ບໍ່ຮອດເດືອນ ບໍ່ເກີນເດືອນ. ຕົວນີ້ແມ່ນຕົວຢ່າງທີ່ເຮັດມາແລ້ວເນາະ ແຕກຍອດກະໂດງເລີຍເນາະ ຮາກເກີນ. ດຽວລາວຊິລ້າງຮາກໃຫ້ເບິ່ງວ່າມັນຮາກອອກຫຼາຍສ່ຳໃດ. ເປັນການເຊັດເນາະ. ຫຼັງຈາກນັ້ນເຮົາກໍໄປປະໄວ້ໃນຮົ່ມ ຖ້າເບິ່ງອາການປະມານ 25 ມື້ແລ້ວ ຮາກກໍເລີ່ມມາລະ. ຫຼັງຈາກນັ້ນຍອດກໍເລີ່ມມາ ເຮົາກໍເອົາຖົງຢາງອອກເນາະ. ຈົບສຳລັບວິດີໂອນີ້ເນາະ ແລກປ່ຽນ. ຖ້າຜູ້ໃດຮູ້ແລ້ວກໍຖືວ່າເຮົາແບ່ງປັນກັນເນາະ ຖ້າຜູ້ໃດບໍ່ທັນຮູ້ກໍລອງໄປນຳໃຊ້ເບິ່ງ. ຜິດພາດປະການໃດກໍຂໍອະໄພ. ກໍຂອບໃຈເນາະ.